ການແຂ່ງຂັນກິລາບານບ້ວງຊາວໜຸ່ມເຍົາວະຊົນ ຊິງຂັນເລຂາຄະນະບໍລິຫານງານຊາວໜຸ່ມປະຊາຊົນປະຕິວັດລາວ ນະຄອນຫຼວງວຽງຈັນ ປະຈຳປີ 2019 ໄດ້ດຳເນີນມາເປັນເວລາ 8 ວັນ ຢູ່ທີ່ເດີ່ນກິລາໂຮງຮຽນມັດທະຍົມສົມບູນຫຼຽວໂຕ້ ໂດຍໄດ້ອັດລົງໃນວັນທີ 3 ມີນາຜ່ານມາ ໂດຍການເຂົ້າຮ່ວມຂອງທ່ານ ບຸນທ່ຽງ ຂຸນສີ ຄະນະປະຈຳພັກ, ປະທານແນວລາວສ້າງຊາດນະຄອນຫຼວງວຽງຈັນ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນ, ທ່ານນາງ ສຸມາລີ ທຳມະວົງ ເລຂາຄະນະບໍລິຫານງານຊາວໜຸ່ມນະຄອນຫຼວງວຽງຈັນ ພ້ອມດ້ວຍຄະນະອຳນວຍການໂຮງຮຽນ, ຄູຝຶກ, ນັກກິລາ ແລະ ແຂກຖືກເຊີນເຂົ້າຮ່ວມ. ເພື່ອເປັນການສ້າງຂະບວນການເຂົ້າມາຮັບຕ້ອນໃນການກະກຽມກອງປະຊຸມໃຫຍ່ຂອງຄະນະຊາວໜຸ່ມແຕ່ລະຂັ້ນ, ເວົ້າລວມ, ເວົ້າສະເພາະກໍຄືກອງປະຊຸມໃຫຍ່ຂອງອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 7 ທີ່ຈະໄຂຂຶ້ນໃນຕໍ່ໜ້ານີ້. ໂດຍສະເພາະການແຂ່ງຂັນຄັ້ງນີ້ ພວກເຮົາປະກອບມີ 21 ທີມ, ໃນນີ້ມີຢູ່ສີ່ທີມຍິງ ເປັນເພດຍິງເນາະ ແລະກະມີນັກກິລາເຂົ້າຮ່ວມແຂ່ງຂັນທັງໝົດ 105 ນ້ອງ. ອີກເທື່ອໜຶ່ງ ຂ້າພະເຈົ້າກໍຮຽກຮ້ອງ ແລະ ຝາກມາຍັງບັນດາສະມາຊິກຊາວໜຸ່ມ ແລະ ເຍົາວະຊົນໃນທົ່ວນະຄອນຫຼວງວຽງຈັນຂອງພວກເຮົາ ຈົ່ງໄດ້ເອົາໃຈໃສ່ໃນການຝຶກທັກສະພອນສະຫວັນຕົນເອງ ເຂົ້າຮ່ວມໃນຂະບວນການກິລາ, ໂດຍສະເພາະແມ່ນການຫຼິ້ນກິລາ ຈະເຮັດໃຫ້ຮ່າງກາຍແຂງແຮງ ແລະ ກະຫຼີກລ່ຽງຈາກສິ່ງເສບຕິດ. ໃນຕອນທ້າຍພິທີຍັງໄດ້ມີການມອບລາງວັນໃຫ້ບັນດາທີມນັກກິລາທີ່ເຂົ້າຮ່ວມການແຂ່ງຂັນ, ເຊິ່ງຮຸ່ນມັດທະຍົມຕອນຕົ້ນປະເພດທີມຊາຍ ຊະນະເລີດແມ່ນໂຮງຮຽນມັດທະຍົມສົມບູນຫຼຽວໂຕ້, ຮອງຊະນະເລີດໂຮງຮຽນນານາຊາດອີສເຕີນສະຕາ, ອັນດັບສາມໂຮງຮຽນນານາຊາດກຽດຕິສັກ. ສ່ວນປະເພດທີມຊາຍຮຸ່ນມັດທະຍົມຕອນປາຍ ຊະນະເລີດໄດ້ແກ່ໂຮງຮຽນນານາຊາດອີສເຕີນສະຕາ, ຮອງຊະນະເລີດໂຮງຮຽນມັດທະຍົມສົມບູນຫຼຽວໂຕ້ ແລະ ທີສາມແມ່ນໂຮງຮຽນມັດທະຍົມສົມບູນວຽງຈັນ. ສ່ວນປະເພດທີມຍິງຮຸ່ນມັດທະຍົມຕອນຕົ້ນ ຊະນະເລີດແມ່ນໂຮງຮຽນມັດທະຍົມສົມບູນຫຼຽວໂຕ້, ຮອງຊະນະເລີດໂຮງຮຽນນານາຊາດກຽດຕິສັກ ແລະ ປະເພດທີມຍິງຮຸ່ນມັດທະຍົມຕອນປາຍ ທີໜຶ່ງໂຮງຮຽນມັດທະຍົມສົມບູນວຽງຈັນ, ຮອງຊະນະເລີດໂຮງຮຽນມັດທະຍົມສົມບູນຫຼຽວໂຕ້, ໂດຍແຕ່ລະທີມແມ່ນໄດ້ຮັບຂັນ ແລະ ເງິນລາງວັນຕາມແຕ່ລະປະເພດ.